ຈາກແດ່. ໂອ້ ອັນນີ້ກໍເພິ່ນບໍ່ບໍລິຈາກ? ເອີ ເພິ່ນລະບໍລິຈາກ ຍາຄູບ້ານແມດກະ 100 ໜຶ່ງ. ອໍ ບາດນີ້ຍາຄູບ້ານສົມສາດກະ 250. ໂດຍ ແຕ່ຍັງບໍ່ໄດ້ພໍ. ລະສ່ວນໃດທີ່ຂາດເຫຼືອຫຼວງພໍ່ຕອນ ຂາດເຫຼືອບໍ່? ໂດຍ ຈ້າງຄ່າຊ່າງຍັງບໍ່ທັນມີ. ອໍ ຍັງບໍ່ທັນໄດ້ໃຫ້ເຂົາ. ບາດນີ້ແຫຼະ ໂດຍ ຈັ່ງວ່າ ເອົ້າ ຄັນລາວຢາກໄປກໍໄປນຳກັນໂລດແລ້ວ ລາວຊິເປັນຫຍັງ ຮະ? ກໍໄດ້ໄປ ໄປໄດ້ຖືສາມຂາໄດ້ໄປ ຖືສາມຂາເຮັດຫຍັງນະ? ຖືແລ້ວບໍ່ຖືບໍ່ຢ້ານລົ້ມຢ້ານຫຍັງ ບໍ່ໄປກໍໄດ້ບໍ່ ບໍ່ບອດ. ໃສວ່າຊິໄປ? ຢາກໄປຢູ່ແລ້ວນີ້ ນະ ລົດຂ້ອຍກໍຈອດແລ້ວນີ້. ແລ້ວຢາກໄປຢູ່ແລ້ວນີ້. ກໍໄປລະໄປ ໄປແລ້ວກໍເນາະ ຖ້າແລ້ວຖ້າທົ່ວມື້ອື່ນຂ້ອຍກໍມາສົ່ງ. ມື້ແລ້ວບໍ່ມື້? ອ້າວ ກໍແລ້ວລະ ໃສ່ບາດໃສ່ຫຍັງກໍແລ້ວຮຽບຮ້ອຍ ປະມານ 9 ໂມງ 10 ໂມງກໍມາ. ເອີ ງານມະແລງນີ້ບໍ່ນີ້? ງານ ຮະ? ງານມະແລງນີ້ບໍ່? ໂຍ ຕິດໄວ້ໃຫ້ຫຼວງພໍ່ຈັນ ບໍ່ ມັນພໍດີກັນຢູ່. ພໍດີ ແມ່ນ ພໍດີລູກເພິ່ນໄດ້ຢອກເປັນຂອງ ມັນພໍດີກັນ ມັນຂ້າງຫຼັງກໍນັ່ງໄດ້ສາມສີ່ຄົນ ຂຶ້ນ ຂຶ້ນ. ບັດລະເກົ້ານີ້ເນາະ. ໂອ້ ໄປໝໍລຳນີ້ ຂຶ້ນໄດ້ບໍ່? ຮະ? ຂຶ້ນໄດ້ບໍ່? ໄດ້ຢູ່ ຂຶ້ນໄດ້ ຂຶ້ນໄດ້ດຽວນີ້ ຈອດເອົາບັດພຸ້ນນະ. ເອີ ຫ້າມກັນ. ໂດຍ ໂດຍ ເບິ່ງ ອັດເດີ. ປາດໂທ້ ຕ້ອງເອົາລີໂວມາຮັບທ່ານໝໍ. ເອີ ທ່ານໝໍ ໄປພີ່ນ້ອງ ໄປ ໄປຮັບເອົາ. ໂດຍ ພີ່ນ້ອງເອີຍ ມາຮອດບ້ານຫຼວງພໍ່ສີທົນແລ້ວ. ອ້າວ ລົດມັນຍັງມາຂູດນີ້. ມາຮອດຫຼວງພໍ່ສີທົນແລ້ວພີ່ນ້ອງເອີຍ. ປາດໂທ້ ມາຮັບເພິ່ນໄປເຮັດບຸນຫາເຖົ້າພໍ່ຫັ້ນແຫຼະພີ່ນ້ອງເອີຍ. ມື້ອື່ນເປັນມື້ບຸນເດ້ພີ່ນ້ອງເອີຍ ກໍເລີຍມາຮັບເອົາເພິ່ນ. ອັນນີ້ເພິ່ນກໍຢູ່ວັດພີ່ນ້ອງເອີຍ. ມາ ເພາະວ່າມື້ເຖົ້າພໍ່ເສຍນະ ເພິ່ນກໍໄປທານນຳ ກໍເລີຍມາຮັບໃຫ້ເພິ່ນສົ່ງເຖົ້າພໍ່ຂຶ້ນສະຫວັນຊັ້ນຟ້າໃຫ້ສຸດເລີຍ. ເອົາ ນະມັດສະການເດີຫຼວງພໍ່. ນະມັດສະການ ດີແຮງ. ເອົ້າ ແມ່ນຫຍັງຄືຫຼາຍແທ້ນີ້? ອັນນີ້ສີ່ແທັກເດ້ນີ້ ມຸງນັ້ນນະ ມຸງປະຕູຄົງນະ. ໂອ້ ປະຕູຄົງ ສີ່ແພັກ. ເອີ ເອົາມາມຸງປະຕູຄົງຫັ້ນນະ. ແມ່ນລະ ມຸງປະຕູຄົງນີ້ແຫຼະ. ໂດຍ ໂດຍ ໂດຍ. ໂອ້ ຫຼາຍເຕີບເນາະ. ສີມັນຄືບໍ່ຄືກັນຊະຫຼວງພໍ່? ບໍ່ຄື ໂຕນີ້ ໂຕນີ້ສີແດງ ໂຕນີ້ບັດສີດຳ. ແລ້ວຊິມຸງແບບໃດ ມຸງໂລດບໍ່? ເອີ ສັບກັນເລີຍ ເຮັດໃຫ້ມັນລວດລາຍ. ສັບດຽວ ຄັນຊິສັບ ຄັນບໍ່ສັບກໍຢ່າ. ອໍ ພໍແລ້ວບໍ່ ຄາດວ່າ? ຍັງບໍ່ໄດ້ພໍແລ້ວ 500 ຫາກໄດ້ ຫາກໄດ້ 400 ນີ້. ໂອ້ 600 ບໍ່ໄດ້ຈັ່ງພໍນະ. ຊິເລີ່ມເຮັດອີກແລ້ວບໍ່ນີ້? ເອີ ຊິເລີ່ມແລ້ວບາດນີ້ ອັນເບິດໄມ້ອອກໄມ້ຕົນແລ້ວ ກ່ຽວເຂົ້າກ່ຽວນ້ຳ ເດືອນສອງ ເບິດເດືອນນີ້ກໍຢາຍຂ້າວຢາຍນັ້ນມັນແລ້ວບາດນີ້. ໂອ້ ແລ້ວງົບໄດ້ພຽງພໍເບິດແລ້ວບໍ່? ຍັງບໍ່ພຽງພໍ ຈ້າງຂອກຈ້າງຊ່າງກໍຍັງບໍ່ທັນມີທຶນມີຮອນເລີຍ. ຊັ້ນກໍບໍ່ຫາແຜ່ນຳສັດທາ ຜູ້ໃດຄິດໃຈບຸນໃຈສິນແລະ ມາບໍລິຈາກແດ່. ໂອ້ ອັນນີ້ກໍເພິ່ນບໍ່ບໍລິຈາກ? ເອີ ເພິ່ນລະບໍລິຈາກ ຍາຄູບ້ານແມດກະ 100 ໜຶ່ງ. ອໍ ບາດນີ້ຍາຄູບ້ານສົມສາດກະ 250. ໂດຍ ແຕ່ຍັງບໍ່ໄດ້ພໍ. ລະສ່ວນໃດທີ່ຂາດເຫຼືອຫຼວງພໍ່ຕອນ ຂາດເຫຼືອບໍ່? ໂດຍ ຈ້າງຄ່າຊ່າງຍັງບໍ່ທັນມີ. ອໍ ຍັງບໍ່ທັນໄດ້ໃຫ້ເຂົາ. ບາດນີ້ນະ ໂດຍ ຈັ່ງວ່າຂໍແຜ່ນຳສັດທາ ຜູ້ໃດໃຈມີສັດທາ ໃຈບຸນໃຈສິນແດ່ ມາຊ່ອຍເຫຼືອແດ່ ປະຕູຄົງບ້ານ. ກະວ່າແມ່ອອກ ພໍ່ອອກແລ້ວເຂົ້າລະລົງມືອີກເນາະ. ເອີ ລົງມືອີກບາດນີ້. ອໍ ແລ້ວຫຼາຍຄົນລະໄດ໋ເນາະ. ເອີ ວ່າແຕ່ເພິ່ນເຮັດບໍລິຈາກບໍ່ ຕຽງໃຫຍ່ແທ້ນີ້. ເອີ ເຮັດບໍລິຈາກຕຽງໃຫຍ່ນີ້. ອໍ ບໍ່ມີທຶນບໍ່ມີຮອນເລີຍ ແຕ່ວ່າຂໍແຜ່ນຳພວກອາຊີນີ້ມາຊ່ອຍເຫຼືອ ຍັງພໍຊິທົນໄດ້ຢູ່. ໂດຍ ໂດຍ ເລີ່ມໃໝ່ເດ້ບາດນີ້ ຊິເລີ່ມເຮັດອີກ ຍັງແບບຫາເງິນຫາຄຳ ອັນນີ້ແຫຼະ ຊ່ອຍ ໂດຍ ສ້າງແລະ ບົງອັນ ຮະ ບັດແລ້ວຈັ່ງວ່າ 200,000 ພຸ້ນແຫຼະ ບັດແລ້ວຈັ່ງວ່າກັນເນາະ. ເອີ ບໍ່ພໍຊ່ຳໃດແລ້ວ ຂ້ານ້ອຍກໍຊິມາຖ່າຍໃຫ້ພີ່ນ້ອງ FC ເບິ່ງ ແມ່ນ ຫຼາຍເທື່ອຢູ່ດອກ. ໄປ ຂ້ານ້ອຍມາຮັບໄປອັນ ເຮັດບຸນນຳເຖົ້າພໍ່ລະ ໄປ. ມື້ອື່ນເນາະ ມື້ອື່ນແລ້ວ ມື້ອື່ນ ໂອ້ ມື້ອື່ນແລ້ວຈັ່ງມາຮັບເອົາເນາະ. ເອີ ຂອບໃຈ. ໂດຍ ໂດຍ ໄປ ຢູ່ຜູ້ດຽວເນາະ ຜູ້ດຽວ ບໍ່ມີໃຜ ຈົວເດ້ ໄປໃສໝົດ? ຈົວຊິກເດ້ ຈົວແນ່ນ້ອຍຊິກໝົດແລ້ວ ນ້ອຍຊິກ ຢູ່ຜູ້ດຽວຄົນດຽວນີ້ ແຕ່ວ່າຢູ່ໃນພາບຂອງປະຕູສ້າງສາ ໂດຍ ໄດ້ຈັ່ງຊິມີເງິນມີຄຳໃຫ້ສ້າງໃຫ້ຫຍັງຢູ່ ໂຕ ພີ່ນ້ອງເອີຍ ນີ້ເດີ ຍັງຄົບຫຼາຍອັນ ແພດານ ແລ້ວກະ ຄົບເບິດ ເຄື່ອງມຸງກໍຍັງບໍ່ຄົບ ຍອດໂຊຟາກໍຍັງ ຄ່າສ້າງກໍຍັງ ອາໄສທຶນຮອນບໍລິຈາກໃນໝູ່ບ້ານນີ້ ມັນກໍໝູ່ບ້ານບໍ່ໃຫຍ່ເນາະ ບໍ່ໃຫຍ່ ບ້ານນ້ອຍ ບ້ານໂພນສະຫວ່າງ ເມືອງອຸທຸມພອນ ແຂວງສະຫວັນນະເຂດເດີພີ່ນ້ອງເດີ ບ້ານພອມເຂົາກໍມີ ແຕ່ວ່າຂໍເບິ່ງນຳພວກ ຊາດນີ້ກໍອັນນັ້ນບໍ່? ເອົາໄປເນາະ ເອົາໄປ ຊາດນີ້ໄປຊ່ອຍກັນ ໃສ່ກອງບຸນເພິ່ນ ເດີ ມາຂຶ້ນຂ້າງນີ້ເດີຫຼວງພໍ່ນະ ນັ່ງນີ້ໂລດຫຼວງພໍ່ນະ ຜູ້ໃຫຍ່ກວ່າໝູ່ເດ້ ຜູ້ໃຫຍ່ ໂດຍ ໂດຍ ເອົາ ພີ່ນ້ອງ ປາອອກເອົາອີກຫຼວງພໍ່ໜຶ່ງຢູ່ພຸ້ນ ເພິ່ນມາຖ້າ ຫຼວງພໍ່ບ້ານນາໂພ ເພິ່ນມາຖ້າຢູ່ວັດນັ້ນເນາະ ໂນນອຸດົມ ໂດຍ ບ້ານໂນນອຸດົມ. ເອົາ ພີ່ນ້ອງ ຂັບລົດກ່ອນບາດນີ້ ແລ້ວຊິຖ່າຍໃຫ້ເບິ່ງອີກ. ອ້າວ ພີ່ນ້ອງເອີຍ ມາຮອດເຮືອນອ້າຍປຶບາດນີ້ ແຄມວັດນີ້ ອອກມາຈາກວັດແລ້ວກໍໄດ້ ມາຊວນເອົາເພິ່ນກ່ອນ ເພິ່ນຊິໄປບໍ່? ໃຫ້ຫຼວງພໍ່ນັ່ງຖ້າຢູ່ລົດ. ສະບາຍດີ ໄປໄດ້ບໍ່ ຫຼືວ່າຈັ່ງໃດ? ເອົາວ່າຄ່ຳກ່ອນ ເຮົາຍັງໄປຜູ້ດຽວ ຄ່ຳຈັ່ງຊິໄປຜູ້ດຽວ. ໂດຍ ໂອ້ຍ ບໍ່ມີໃຜ ເອົ້າ ໄດ້ ມ້າງເຮືອນຜູ້ດຽວ. ໂອ້ ມ້າງເຮືອນເບິ່ງກ່ອນເດີ ເຮັດໄດ້ຈັ່ງໃດຜ້ານີ້? ຜ້າມາແຕ່ໃສຊັ້ນ ໄປຊື້ເອົາບໍ່? ຍາພໍ່ທອງໄຫຼກໍຊ່ວຍ. ໂອ້ ຍາພໍ່ທອງໄຫຼ ເພິ່ນຊ່ວຍຈັກແຜ່ນນະ? ສອງແຜ່ນ. ຄືຮອບຊັ້ນນະ ແລ້ວໃຜແດ່? ຂ້ອຍ ເງິນຂ້ອຍໄປຊື້ໃຊ້ອີກ. ໂອ້ ໂລດທັງໝົດພໍດີ 7 ແສນ. ອໍ ຫຼວງພໍ່ສີທົນເດ້ ເພິ່ນຊ່ອຍຫຍັງ? ຍັງ. ໂອ້ ເພິ່ນຍັງຊິບໍລິຈາກຢູ່ເນາະ. ໂດຍ ໂອ້ ມ້າງຫຼັງນີ້ລົງມາເພິ່ນໃຫ້ມ້າງ. ໂດຍ ມ້າງນີ້ລະຫວ່ານໝົດມື້ເລີຍຜູ້ດຽວ. ມ້າງຜູ້ດຽວເລີຍ. ມ້າງຜູ້ດຽວເລີຍ. ປາດໂທ້ ມ້າງລົງມາພໍໄດ້ນອນເນາະ. ມາວຽງເດ້ ມາວັງນີ້. ຮະ? ມາວຽງ ມາວຽງໄຊມາ. ມາຫາເຈົ້າບໍ່? ມາສຳພາດຢູ່ນີ້. ເພິ່ນມາມື້ນີ້. ໂດຍ ໂດຍ ໂດຍ. ແມ່ນ ຊ້າງອັນນັ້ນເດ້ ຊ້າງແກ້ວພາມາ. ຊ້າງແກ້ວພາມາຫາເຈົ້າ. ໂດຍ. ໂອ້ ຕອນແລງວ່າຊິໄປເຈົ້ານະ. ໂດຍ ໃຫ້ແມ່ມາກ່ອນ. ບໍ່ມີຜູ້ຢູ່ເຮືອນ ແມ່ໄປໃສຕອນນີ້? ກ່ຽວເຂົ້າ. ກ່ຽວເຂົ້າຮັບຈ້າງ. ໂດຍ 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 ລູກເດ້? ເຂົ້າໂຮງຮຽນ. ໂດຍ ຄັນຊັ້ນຄ່ອຍໆໄປກ່ອນເດີ. ໂດຍ ໂດຍ. ຊິໄປກັບຫຼວງພໍ່ແລ້ວຊະກ່ອນຊະ. ໂດຍ. ແລ້ວເຈົ້າຈະຂີ່ລົດຄັນນີ້ບໍ່ໄປນຳຫຼັງ? ໂດຍ. ໂອ້ຍ ແມ່ນມີຜູ້ຢູ່ໄປພ້ອມກັນແລ້ວຈະບໍ່ໜາວເນາະ. ຮະ ບໍ່ວ່າກັນຊະ. ເຂົາມາ 4 ໂມງ. ໂດຍ ໂດຍ ມັນຊັ້ນຢ້ານໄກ່ກາເສຍເນາະ. ໂດຍ. ໂອເຄ ໂອເຄ ຢູ່ວັດນອກເຂົາວ່າ ເພິ່ນຖ້າຢູ່ຫັ້ນ. ໂອ້ຍ ເພິ່ນບໍ່ມີຜູ້ຢູ່ເຮືອນ ຕອນແລງເພິ່ນຊິໄປນຳຫຼັງ. ເອົາ ໂອເຄ ພີ່ນ້ອງເອີຍ ຂັບລົດຕໍ່ອີກກ່ອນບາດນີ້. ອ້າວ ພີ່ນ້ອງ ມາຮອດວັດນອກ ຊິໄປຊວນເອົາລຸງໝໍກ່ອນ ລາວຊິໄປຢູ່ບໍ່? ໂອ້ ລຸງໝໍເພິ່ນກໍໄດ້ ຍ່າງເຂົ້າໄປ ພີ່ນ້ອງເອີຍ ຈັກຊິເຫັນເພິ່ນຫຼືບໍ່? ເອົ້າ ນອນຟັງເພງ. ສະບາຍດີລຸງໝໍ. ມອດແລ້ວວິທະຍຸນະ. ເອົ້າ ເຈົ້າເຂົ້ານອນໃນແລ້ວບໍ່? ມັນໜາວຕິ. ໜາວ. ສະບາຍດີ. ໄປບໍ່ບຸນນະ? ໄປແລ້ວ ເຫັນມາເອົາ. ເດ້ ມາເອົາລະໄປ. ຫຼວງພໍ່ສີທົນນັ່ງຖ້າຢູ່ລົດພຸ້ນ. ນັ້ນ ເພິ່ນໃຫ້ໄປເນາະ. ບໍ່ກີ່ຫຼັງກໍຈະໄປເດ້. ຮະ ໄປ. ມັນເຕັມລົດນະມາ. ມັນຍັງວ່າເດ້ ໄປບໍ່ໄປແລ້ວເນາະ. ໄປກໍໄປ ໄປກໍປານນີ້ແຫຼະ. ມື້ອື່ນບໍ່ມາ. ໂອ້ ກໍແລ້ວທົ່ວພຸ້ນແລ້ວ. ຄັນວ່າບໍ່ວ່າງກໍບໍ່ເປັນຫຍັງ. ຄັນວ່າລຸງໝໍຄາວຽກຄາຫຍັງຫັ້ນນະ. ບໍ່ຄາດອກ ຄານະ. ບໍ່ໄປບໍ່ ເພິ່ນວ່າແລ້ວຈະພໍແລ້ວນະ. ເອີ ຄັນລາວຢາກໄປກໍໄປນຳກັນໂລດແລ້ວ ລາວຊິເປັນຫຍັງນະ. ກໍໄດ້ໄປ ໄປໄດ້ຖືສາມຂາໄດ້ໄປ. ຖືສາມຂາເຮັດຫຍັງນະ? ຖືແລ້ວບໍ່ຖື ບໍ່ຢ້ານລົ້ມຢ້ານຫຍັງ ບໍ່ໄປກໍໄດ້ບໍ່ ບໍ່ບອດ. ໃສວ່າຊິໄປ? ຢາກໄປຢູ່ແລ້ວນີ້. ໜ້າລົດຂ້ອຍກໍຈອດແລ້ວນີ້. ແລ້ວຢາກໄປຢູ່ແລ້ວນີ້. ກໍໄປລະໄປ. ໄປແລ້ວກໍເນາະ. ຖ້າແລ້ວຖ້າທົ່ວມື້ອື່ນຂ້ອຍກໍມາສົ່ງ. ມື້ແລ້ວບໍ່ມື້? ອ້າວ ກໍແລ້ວລະ ໃສ່ບາດໃສ່ຫຍັງກໍແລ້ວຮຽບຮ້ອຍ ປະມານ 9 ໂມງ 10 ໂມງກໍມາ. ເອີ ງານມະແລງນີ້ບໍ່ລະນີ້? ງານ ຮະ? ງານມະແລງນີ້ບໍ່ລະນີ້? ກໍມື້ອື່ນ. ມື້ອື່ນ. ໂອ້ ມື້ອື່ນນະໂຮມເນາະ. ໄປນອນຢູ່ພີ້ກ່ອນ ມື້ອື່ນກໍຍັງບໍ່ໄດ້ແວວ ມື້ຮືພຸ້ນແລ້ວແລ້ວ. ໂອ້ ຢາກໄປບໍ່? ຢາກໄປຫັ້ນແຫຼະ ແຮງຢາກໄປ ຢາກໄປຫັ້ນແຫຼະ. ຄາຫຍັງໃສ່ດຽວນີ້? ບໍ່ໄດ້ຄາຫຍັງແຫຼະ. ໄປຊະນະ ຕຽມເອົານະແມ່ ມັນຊິສວາຍນະ ເພິ່ນຕັ້ງຖ້ານະ. ໄປ ຖິ້ມໄປຫຍັງເສື້ອໂຕນີ້? ບອກທີ່ຮ້ານບໍ່ ບໍ່ນອນ ເອີ ເນາະ. ມັນມີຫຍັງໃຫ້ເສຍດຽວນີ້ນະ? ເອີ ບໍ່ໄດ້ມີຫຍັງເນາະ. ຫັ້ນ ເຮືອນເຈົ້ານະ ມັນເຂົາຈູດກໍບໍ່ໄໝ້ ມັນເປັນເຮືອນປູນ. ເຂົາບໍ່ມີຫຍັງເສຍແລ້ວ ອັດໄວ້ແລ້ວກໍໄປ. ເອີ ບໍ່ມີຫຍັງເນາະ. ໄດ້ຍິນວ່າມື້ນັ້ນວ່າຢາກໄປຊັ້ນດອກ ມາຮັບຫຼວງພໍ່ກໍເລີຍຮັບເອົາເລີຍ. ຢາກໄປແລ້ວ ຢາກໄປ ຢາກໄປແລ້ວ ຢາກໄປ ຢາກໄປບໍ່ໄດ້ ຢາກໄປ ລາວມາຫາເຮົາເດ້ ເບິ່ງເຮົາບໍ່ໄດ້. ຫັ້ນເດ້ ລັອກບໍ່ເຮືອນນີ້ ຄັນຂ້ອຍຊິລັອກນີ້. ໂອ້ ໂຕ ຄັກອີ່ຫຼີ ອຸ່ນຊຸຍໆ ບາດນີ້ເຂົ້າມານອນໃນເນາະ. ໃຜນອນຢູ່ພື້ນນີ້? ກິລັນມານອນເບິດໝູ່. ໂອ້ ອັນນີ້ແຫຼະເພິ່ນວ່າໄດ້ເຮືອນງາມ. ປາໃຫ້ກິລັນຢູ່ເນາະ. ປາກິລັນເຜົາ ກິລັນກໍຈະໄປ. ໄປນອນຢູ່ໃສ? ຢູ່ວັດນຳຫຼວງພໍ່ສີທົນບໍ? ຫຼືຊິນອນນຳເຮືອນຂ້ອຍ? ເອີ ນອນນຳວັດກໍນອນ. ຮະ ຕຽມເອົາຫຍັງ? ເອົາແຕ່ເສື້ອນະ. ຮະ? ເອົາແຕ່ເສື້ອ. ເອົາແຕ່ເສື້ອ. ເອົາກິລັນເບິ່ງ. ຮະ? ເອົາກິລັນນອນເນາະ. ໄປ ຍ່າງໄປ. ໂອ້ ດຽວເອົາໄປໄດ້ໄມ້ກັນເທົານະ ຍ່າງຫັນຢູ່ກໍໄດ້. ບໍ່ຖືດອກ. ບໍ່ອັດກະຢ່າ ເຮືອນບໍ່ມີແນວເສຍດອກ ລະໃຫ້ກິລັນມັນນອນ. ມັນເສຍເບິດລະເດ້. ໂອ້ ຍັງອັດງ່າຍຄືເກົ່າເນາະ ບໍ່ເພເຫິງຊ່ຳໃດກໍໄດ້. ຍັງອັດໝໍ້ລອຍໆຄືເກົ່າ ເຫັນປະຕູກໍໄດ້. ໂອ້ ຄັກຫັ້ນແລ້ວນີ້. ເອີ ເພິ່ນວ່າໄດ້ ທ່ານພໍ່ເພິ່ນຄອຍຖ້າຢູ່ນະ. ເອີ ຫັ້ນເດ ລາວລົງລະ. ຢ່າອັດ ຢ່າລົດລັອກ ກະແຈບໍ່ໄດ້ຖອດ ຕິດລົດໄວ້ໃຫ້ເພິ່ນ. ຢາກໄປ ຂ້ອຍໄປນຳເພິ່ນນີ້ ບໍ່ໄປ ບໍ່ໄປ. ໄປ ຍ່າງກ່ອນ. ເປັນໄດເຂົ້ານ້ຳຊ້ຳປາ ເພິ່ນວ່າໄດອ້າຍນະ ເພິ່ນຂະໂມຍ ເຂົ້ານ້ຳຊ້ຳປາ. ເອີ ບໍ່ມີເຂົ້າກິນເດ້. ເຈົ້າບໍ່ມີເຂົ້າກິນ. ເອີ ບໍ່ມີເຂົ້າກິນ. ໂອ້ຍ ແລ້ວບຸນກ່ອນ ຂ້ອຍຊິມີແນວມາຖ່າຍເຈົ້າຢູ່ດອກ. ເອີ ໃຈເຢັນໆ ແລ້ວບຸນນຳເຖົ້າພໍ່ກັນ. ຂ້ອຍຊິມາ ນີ້ແຫຼະ ແຕ່ວ່າ ຫາ ບໍ່ມີຫຍັງ ເງິນຄຳບໍ່ມີ ໄປນະ ຂ້ອຍຈະໄປ ຂອງລາວມາຫາຂ້ອຍ ບໍ່ເບິ່ງຜົວຂ້ອຍເດ້. ອາບນ້ຳຢູ່ບໍ່? ຄືມອມແມມແທ້ລຸງໝໍ ອາບນ້ຳຢູ່ບໍ່? ຄືວ່າມອມແມມແທ້. ໂອ້ ໄປ ໄປ ນ້ຳຍວກ ບໍ່ແມ່ນນ້ຳຝົນໄດ໋ຍາມນີ້. ເອີ ໄປ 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 ໄປ. ໂອ້ ຫຼວງພໍ່ເພິ່ນຖ້າເບິ່ງ ເບິ່ງ ຫຼວງພໍ່ສີທົນຢູ່. ຫຼວງພໍ່ສີທົນ ທ້ອງໄຫຼບໍ່? ທ້ອງໄຫຼຍັງບໍ່ທັນຂຶ້ນ ເຈົ້າຂຶ້ນລົດແລ້ວຈັ່ງອັນນັ້ນ. ໝູ່ດຽວແລ້ວ. ຮະ? ໝູ່ດຽວກັນແລ້ວ. ຕະກີ້ກັບຫຼວງພໍ່ທ້ອງໄຫຼນະບໍ່? ສີທົນນີ້ກັນ ກັບເຈົ້ານະ. ອາບນ້ຳ ຕະກີ້ນະ. ແມ່ນແລ້ວ ເພິ່ນບວດ ເຈົ້າພັດບໍ່ບວດເຮີ້ຍ. ບວດບໍ່ໄດ້ ບໍ່ມີ. ໂອ້ຍ ໄປໆ ຫຼວງພໍ່ສັ່ງແລ່ນລະ. ເອົາ ພີ່ນ້ອງເອີຍ ຄົນທີ່ຢາກໄປຮ່ວມ ເຮົາຕ້ອງມາເອົາ ພີ່ນ້ອງເອີຍ ເພາະວ່າເພິ່ນຢາກທຳບຸນ ບໍ່ມີເງິນມີຄຳກໍໄປ ມີຫຍັງກໍເບິ່ງນຳກັນ ໄປກໍໄປ ກໍເວົ້າກໍຈາ. ໂອ້ ໂອ້ ໄປເຫິງໃຫ້ເພິ່ນຕຽມຫັ້ນຕຽມນີ້ ໂອ້ຍ ຫຼວງພໍ່ນັ່ງຖ້າຢູ່ລົດ ຮ້ອນແລ້ວວ່າ ຕິດແອໄວ້ໃຫ້ຢູ່ກໍໄດ້. ຮ້ອນບໍ່? ຮ້ອນ ນ້ຳເຢັນ. ຂະນ້ອຍຄືວ່າເປີດແອຢູ່ ເບິ່ງ ຂະນ້ອຍໄຂເບິ່ງ. ຫັ້ນ ເຊັດ ບາດນີ້ຕົກໃຈວ່າຢ້ານລົດລັອກບໍ່ໄດ້ຖອດກະແຈ. ວ່າລົດບໍ່ໄດ້ຖອດກະແຈ. ໂອ້ ຢ້ານມັນລັອກ. ຖອດເລີຍ ເຈົ້າພໍ່ຖອດກະແຈ. ໂຍ ຕິດໄວ້ໃຫ້ຫຼວງພໍ່ຢ້ານ. ບໍ່ ມັນພໍດີກັນຢູ່. ພໍດີ. ແມ່ນ. ພໍດີລຸງຕ້ອງໄດ້ຢອກເປັນຂອງ. ມັນພໍດີກັນ ມັນຂ້າງຫຼັງກໍນັ່ງໄດ້ສາມສີ່ຄົນ. ຂຶ້ນ ຂຶ້ນ. ບັດລະເກົ້ານີ້ເນາະ. ໂອ້ ໄປໝໍລຳ. ຂຶ້ນໄດ້ບໍ່? ຮະ? ຂຶ້ນໄດ້ບໍ່? ໄດ້ຢູ່ ຂຶ້ນໄດ້ ຂຶ້ນໄດ້ ດຽວນີ້ ຈອດເອົາບັດໄປເລີຍ. ຫັ້ນມັນ. ໂດຍ ໂດຍ ເບິ່ງ ອັດເດີ. ປາດໂທ້ ຕ້ອງເອົາລີໂວມາຮັບທ່ານໝໍ. ໂອ້ ທ່ານໝໍ. ໄປພີ່ນ້ອງ ໄປຮັບເອົາອັນຫຼວງພໍ່ທອງໄລແລ້ວໄປບາດນີ້ເນາະ. ນັ້ນແຫຼະ ຢູ່ບ້ານດົມ ດົມ ຊິໄດ້ເຂົ້າບ້ານແລ້ວອີກ. ໂອ້ ອ້າວ ພີ່ນ້ອງເອີຍ ມາຮອດອັນ ດົມ ດົມ ບ້ານອັນວັດຫຼວງພໍ່ທອງໄລຢູ່ເນາະ. ດົມ ດົມ ແລ່ນທາງນີ້ໄວເລີຍ. ເອົາເຂົ້ານີ້ກໍໄດ້. ເຂົ້າ ໂຕ ເພິ່ນຍັງທາສີຢູ່ເນາະນະ. ຢ່າໄປລົງຈານເຂົາ. ຢ່າລົງເດ້ ນັ່ງຖ້າຢູ່ລົດນະ. ໂຕ ຮອດວັດນີ້ ໂອ້ ຍັງບໍ່ແລ້ວບໍ່? ເອົາຕົວດຽວບໍ່? ເອົາບໍ່? ຕົວນີ້ກໍເອົາບໍ່? ຖ່າຍເບິດ ຕົວນີ້ກໍຖ່າຍເບິດ ຖ່າຍເບິດໄດ້ ຖ່າຍເບິດ. ເອົາ ຄົນເອົາເອງ ຄົນເອົາເອງ. ໂດຍ ໂດຍ ໄປ ປ່ອຍ ຊ້ຳສີມັນ ຊ້ຳສີ ປ່ອຍໃຫ້ອັນລູກສິດຈັດການນະ ຫຼວງພໍ່. ຊ້ຳສີມັນ ຊ້ຳສີມັນ. ໂດຍ. ມັນຊິແຂງ. ກຳລັງນະ ກຳລັງ. ທາໄປໂລດ ບໍ່ໄດ້ຕິດອັນສະກອດສະແກັດບໍ່? ບໍ່. ບໍລິຈາກຊ້ຳສີ ລຶບ ລຶບໄປ ແສນໜຶ່ງກໍໄດ້ ກອດໃສ່ບໍ່ໄດ້ກອດ. ບໍ່ທັນເອົາສີຂາວມາເລີຍ. ຄືອອກມາຢູ່ນີ້ບາດນີ້? ເອົາ ມາເຮັດວຽກໃຫ້ເພິ່ນ. ເອົາ ແຕ່ເກົ່າຢູ່ໃນພຸ້ນແລ້ວເນາະ. ເຮັດວຽກໃຫ້ເພິ່ນ ມາເຮັດວຽກ ມາເຮັດວຽກໃຫ້ເພິ່ນນີ້ແຫຼະ. ດຽວຂໍໂທດ ຄ່ຳໆກໍບໍ່ເປັນຫຍັງນະຫວາເຮີ້ຍ ວ່າ ບັດແຮງກະທຶກເຂົ້າ ເອົ້າ ວ່າ. ຢ້ານມາຮັບເມືອກ່ອນເດ້ ຢ້ານອັນຄາວຽກຫຼາຍອັນ ຄ່ຳນະ. ສາທຸ ມີອັນຫຼາຍອັນບໍ່ໃຫ້ຍໍຊ່ອຍ? ບໍ່ມີ. ມີແຕ່ໂຕຄົນ ໂຕຄົນເນາະ ໂຕພະ. ຢ້ານຫຼາຍ ເປັນໃດ ຊິລົງມາບໍ່? ຮະ? ຫຼືບໍ່ລົງ ນັ່ງຖ້າຢູ່ລົດນີ້ລະ ຂຶ້ນຍາກ. ຈະຖືເລີຍເດີ ເກີບຄູ່ນີ້ເດີ ເກີບຂ້ອຍນີ້ ໄປເອົາໃຫ້ເລີຍ. ຖືໄດ້ຢູ່ລະວ່າ ນ້ອຍກໍໄດ້. ໄດ້ ໄດ້. ເພາະວ່າອັນເກີບລູກຂ້ອຍນະ ຂ້ອຍຊື້ໃຫ້ລະ ມັນໃຫຍ່ໂພດລະ ມັນບໍ່ຢາກຖື. ໄດ້ ໄດ້ ໄດ້. ຂ້ອຍລະປະໄວ້ໃນລົດ ເຈົ້າຖືເອົາເລີຍ. ໃນໃສ? ວ້າວ ເພິ່ນຈັນທອງ. ໂອ້ ໂອ້ ເພິ່ນຢາກໄປກໍເລີຍໄປຮັບເພິ່ນ. ໂດຍ ໂດຍ ບ້ານໂນນອຸດົມອັນນີ້ເນາະ. ໂນນອຸດົມແມ່ນ. ຢາກຄືເຮືອນເດ້ ວັດກໍໄດ້ຫັ້ນນະເນາະ. ວັດແຫຼະ ປະຕູໂຂງ. ໂອ້ ງາມປະຕູໂຂງນີ້. ໂອ້ ພະພຸດທະຮູບ. ໂດຍ ໂດຍ ຍັງບໍ່ແລ້ວໂຕນັ້ນເນາະ. ໂດຍ. ຮູບເຂົາຄົ້ນຂຶ້ນໄດ້ ເຫັນບໍ່? ໂອ້ ພະພຸດທະຮູບບໍ່? ພະພຸດທະຮູບເກົ່າແກ່ເຂົາຄົ້ນພົບພຸ້ນເດ້. ຄົ້ນພົບວ່າຖ່າຍລົງຕອນນັ້ນນະ. ໂອ້ໂຫ ບໍ່ແມ່ນມີບຸນຊິໄດ້ເຫັນນະມາ ບັດນີ້ມາເບິ່ງດູ. ຂະນ້ອຍຂໍເບິ່ງແດ່. ໂອ້ ເພິ່ນຄົ້ນພົບແລ້ວເອົາມາຢູ່ນີ້. ມາຢູ່ນີ້ ເດ້ ເດ້. ໂອ້ຍ ເປີດໄຟບ່ອນໃດອັນນີ້? ນີ້ເພິ່ນເປີດ ເພິ່ນເປີດໄວ້ຕະຫຼອດ. ຂໍອະນຸຍາດເດີ. ໂອ້ ພະພຸດທະຮູບເກົ່າແກ່. ຄົ້ນພົບຫວ່າງໜຶ່ງນີ້ ເຫັນລົງເຟສນີ້ເນາະ. ແມ່ນແລ້ວ. ອາຍຸ 1000 ປີແລ້ວນີ້. ອົງນີ້ລະແມ່ນມີແນວທັບນະ ເພິ່ນຮຽງ. ໂອ້ ເພິ່ນຄົ້ນພົບໃນພື້ນດິນເປັນ ເອົາຂຶ້ນມາແຕ່ພື້ນດິນ ຕື້ແມັດເນາະ. ບາດນີ້ຍັງເຕົາຫາມຫົກນີ້ ໂຮງຫາມເຕົາ. ໂອ້ ໂດຍ ຢູ່ວັດບ້ານໂນນອຸດົມ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ແມ່ນແລ້ວ ພະພຸດທະຮູບເກົ່າແກ່. ໂອ້ ເຫັນແຕ່ໃນເຟສເຂົາເຈົ້າແຊກັນ ມັນຢູ່ນີ້ເນາະ. ຢູ່ນີ້ ພະພຸດທະຮູບ ຂອງເກົ່າແກ່ເບິດແຫຼະ. ເພິ່ນບໍ່ບອກເລກບໍ່ ມື້ນີ້ມື້ເລກອອກເນາະ. ຂ້ານ້ອຍມີໂອກາດໄດ້ມາເຫັນແລ້ວກໍໄດ້ ເພິ່ງຈະມາເຫັນເດ້ນີ້. ໂອ້ ໂດຍ ສາທຸບຸນນຳເດີ. ຈອມມັນຄຳໂດຍສະເພາະເລີຍ. ໂອ້ ຄຳແທ້. ຈອມຫົວ ເບິ່ງເລກກ່ອນ. ຈັກຮ້ອຍແຫຼະ ອາຍຸເພິ່ນນະ ແຕ່ວ່າເກົ່າແກ່ ຈັກ ເອົາຂຶ້ນຈາກພື້ນດິນນີ້. ເຫັນເຂົາເຈົ້າແຊຫຼາຍຢູ່. ຂອງສົດບໍ່ມີນະ ບໍ່ມີທຽບ. ແລ້ວແມ່ນຢູ່ໃນໃກ້ໆບ້ານເຮົານີ້ຊັ້ນເນາະ. ນີ້ແຫຼະ. ໂອ້ ເຮັດໄວ້ຖ້າໃຫ້ເພິ່ນ. ໂອ້ ເຮັດ ຖ່າຍເອົາ ເຮັດໃຫ້ເພິ່ນໂດຍສະເພາະນີ້ເນາະ. ຊິເອົາເພິ່ນຂຶ້ນໄປ. ໂອ້ ຕອນນີ້ກຳລັງເອົາໄວ້ຢູ່ນີ້ກ່ອນເນາະ ເກັບໄວ້ຢູ່ນີ້ ເຮັດເພື່ອພະອົງ. ເຮັດຄົ້ນພົບວັນທີເທົ່າໃດ ອັນພະພຸດທະຮູບນະຫຼວງພໍ່? ພະພຸດທະຮູບຢູ່ໃນປະມານວັນທີ ຈື່ບໍ່ຍາປູ່? ຍາປູ່ເນາະ. ໂດຍ ຂໍອະໄພ ເວົ້າຄ່ອຍໄດ້ຍິນໄດ້ ຢາກໜັກຈັກໜ້ອຍໄດ້ຫູ. ຄົ້ນພົບອັນພະພຸດທະຮູບນະ ປະມານວັນທີເທົ່າໃດ? ປູ່ນີ້ມາ ປູ່ນີ້ບວດເນາະ ປີ 1900 ຍົກຕົວຢ່າງເນາະ ປູ່ບວດເດີ. ໂດຍ ຢູ່ແຖວເລກ 9 ແຖວແທ່ງແກ້ວ ເອົາບວດປູ່ນີ້ ຈາກຫັ້ນແຫຼະ ປູ່ໄປຢູ່ໜອງຂີ້ເຫຼືອງເນາະ ນາເຮືອງ. ໂດຍ ບ້ານນີ້ຊາວບ້ານໂນນອຸດົມ ເອົາປູ່ມາ ເພາະວ່າບ້ານເພິ່ນເມືອງເພິ່ນອັນນີ້. ໂດຍ ຈາກຫັ້ນແຫຼະ ມາແລ້ວພະພຸດທະຮູບລະເກີດຂຶ້ນໂລດ. ໂອ້ ຫຼວງປູ່ມາແລ້ວ ພະພຸດທະຮູບເພິ່ນຢາກມາຢູ່ນຳ. ແມ່ນແລ້ວ. ໂດຍ ສາທຸ. ມາເຫັນເທື່ອເດ້ ເຫັນປູ່ໃຫຍ່ເດ້. ກະເພິ່ນບໍ່ໄດ້ອັນລ້າງຂັດສີ ກໍເລີຍເກົ່າເນາະ. ເພິ່ນບໍ່ໃຫ້ຜັດເດ້. ເພິ່ນບໍ່ໃຫ້ຜັດບໍ? ໂອ້ ມັນເປັນອົງເກົ່າເນາະ. ອັນໜຶ່ງ ໂດຍ ອັນສອງລະ ທັງເມືອງທັງແຂວງເພິ່ນໃຫ້ປະຢູ່ນີ້. ເພິ່ນໃຫ້ປະຢູ່ນີ້ ເປັນສັກກາລະບູຊາ ລູກເອີຍ ຫຼານເອີຍ. ໂດຍ ອັນນີ້ກະຂ້ອຍບໍ່ຈັກຮອດລາວເດ້ ບໍ່ຮູ້ຈັກແລ້ວກໍ ໂອ້ຍ ຫຼານ ຮູ້ຈັກລາວແລ້ວບໍ່ບັດນີ້? ຜູ້ນີ້ ຈານທອງ ເຄີຍບວດ ເພິ່ນເວົ້ານະ ເຄີຍເປັນອາຈານເມື່ອກ່ອນນີ້ກໍໄດ້. ຈານທອງລູກຕາພະວານນັ້ນເດ້ ຕາພະວານບ້ານຕູມນັ້ນ ເຂົ້າໃຈແລ້ວບໍ່? ຮູ້ຈັກ. ໂດຍ ສະໄໝນັ້ນນະ ເຂົາຊິຂ້າແຕ່ແສງໂລນ.